ມາຮອດຈອດເຖິງແລ້ວບັດນີ້ພີ່ນ້ອງເອີຍ ເອົາມາອີກແລ້ວ ຄຸນຍາຍເຖົ້າແມ່ ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ປ້າລຸງເບິດຄູ່ທຸກຄົນ ມາພົບມາພໍ້ກັນມື້ນີ້ກໍຢູ່ງານພະທາດໂພນພີ່ນ້ອງເອີຍ ຊື່ຈັ່ງໃດ? ມື້ສຸດທ້າຍພີ່ນ້ອງ ຄົນມາຫຼາຍຫຼາຍມື້ນີ້ເນາະ ບ້ານດົງນາເຕີບ ມີປັດໄຈຢູ່ເນາະ ບ້ານ ຢູ່ຂ້າງພຸ້ນ ຂ້າງ ອໍ ຢູ່ນີ້ບໍ່? ໂອ້ ສາທຸກ່ອນ ມາກັບພໍ່ວຽງ ແລ້ວກໍນ້ອງວິວຕີ້ມື້ນີ້ພີ່ນ້ອງເອີຍ ໄປດີວິວຕີ້ ໄປດີ ພານ້ອງວິວຕີ້ມາທຳບຸນພີ່ນ້ອງເອີຍ ມື້ນີ້ ປ້າດ ຄົນແໜ້ນຂະໜາດມື້ນີ້ພີ່ນ້ອງເອີຍ ບຸນມາຮອດຈອດເຖິງເນາະພີ່ນ້ອງເນາະ ມາທຳບຸນນຳກັນມື້ນີ້ ເດືອນ 3 ເພັງພີ່ນ້ອງເອີຍ ເອົາທູບມີບໍ່? ມີເອົາບໍ່? ພໍບໍ່? ມາຮອດກະບູຊາເອົາທູບກ່ອນພີ່ນ້ອງເອີຍ ອະນຸໂມທະນາບຸນ ລູກໄດ້ຊະ ມາໃຫ້ລູກນຳ ນາງຄຳລຳ 10,000 ກີບ ສະຫວັນນະເຂດ ໄປ 20,000 ໄດ້ 10,000 ໄຕ້ທູບກ່ອນ ສາທຸ ມື້ນີ້ແໜ້ນຄັກຂະໜາດ ມາປີທີ່ແລ້ວນີ້ຄົນຄືບໍ່ໄດ້ຫຼາຍສ່ຳນີ້ ມາປີນີ້ ປ້າດ ຮະ ເກີບກັນຖອດໄວ້ນອກນີ້ແຫຼະ ບໍ່ເຫ່ຍມັ້ງ ຈັກເປັນຂອງໃຜຂອງໃຜແລ້ວເນາະ ໃຫ້ພໍ່ເຂົາໄຕ້ລູກ ຫຼ້າມາຢູ່ນຳແມ່ນອກເວີຍ ບ່ອນໄຕ້ທູບໄຕ້ທຽນແບບວ່າ ໄປ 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 ໄປນະ. ເຮົາໄຕ້ທູບແລ້ວ ເຮົາກໍຊິໄປວຽນທາດເນາະພີ່ນ້ອງເນາະ ວຽນໄດ້ສັກສາມຮອບພີ່ນ້ອງເອີຍ ວຽນສາມຮອບເລີຍ ຄ່ອຍມາຂໍພອນພີ່ນ້ອງ. ບ້ານນາຊາຍ 20,000 ກີບ ແມ່ເກດ ບ້ານນາຊາຍ 20,000 ກີບ ຄວາມອົດທົນ ຄວາມເຂົ້າໃຈຢ່າມີ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ. ມື້ນີ້ເຮົາກະຊິມາກາບໄຫວ້ຂໍພອນເນາະພີ່ນ້ອງເນາະ ນີ້ເນາະ ບໍ່ໄດ້ມາບະບົນພີ່ນ້ອງເອີຍ ຖ້າວັນນັ້ນກະຜູ້ມາບະກະມີ ຜູ້ມາແກ້ກະມີເນາະພີ່ນ້ອງ. ທາງຂຶ້ນ ທາງຂຶ້ນກໍຈົນແໜ້ນເລີຍ. ໂອ້ ບິວຕີ້ນີ້ຊິໄດ້ບໍ່ເນາະ ອຸ້ມເອົາບໍ່? ເດີ ບັດນີ້ເດີ ມັນຊິບໍ່ເຫ່ຍບໍ່ລະເອີຍ ເກີບບັດ ຈອດນີ້ ຈອດນີ້ ເນາະ ນີ້ເລີຍບໍ່ເອີຍ ວາງໄວ້ເລີຍລູກ. ທຸກກັນນີ້ນາງວັນທີເຈົ້າໂຊກເພິ່ນວ່າ ວິພະຍົກທ້ອງ ນ້ອງນ້ອງນາງ ເພາະບໍ່ເຫັນລູກນ້ອຍສອງອ່ອນ ບຸນຕາເກີດອາສາ ວິພະຍົກແກ້ວ ແກ້ວໂຊກ ມາເບິ່ງລູກເດີ. ໄປ ໄປ ວົນ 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 ພີ່ນ້ອງ ວົນໄປສັກສາມຮອບ. ບິວຕີ້ ຊ່ຳນັ້ນໃຫ້ພໍ່ອຸ້ມນະລູກເດີ ຊ່ຳເມື່ອຍເດີ. ອ້າວ ພະໃຫຍ່ລະລູກ. ດຽວຂໍພອນແດ່ລະຈັ່ງໄປຖ່າຍຮູບລູກ. ເບິ່ງເດີ ເບິ່ງອັນລູກ ລູກອັນຈັບທູບຈຸບເຈືອເດີ. ມື້ນີ້ຖືວ່າແໜ້ນເນາະພີ່ນ້ອງເນາະ ຄົນມາກາບຂໍພອນຫຼາຍໆ ມື້ນີ້ພີ່ນ້ອງ. ຊິເປັນມື້ສຸດທ້າຍແນ່ແຫຼະເນາະພີ່ນ້ອງ ເພາະວ່າສອງສາມມື້ມານີ້ກໍຄືຊິພໍສົມຄວນ ຄົນນະ ຊິພໍໆກັນເນາະພີ່ນ້ອງ. ຄືຕິດແທ້ບາດນີ້. ສາວ ຜູ້ບ່າວຜູ້ແກ້ວ ກະບໍ່ໄດ້ຖືກັນບັນດາພີ່ນ້ອງ ມາສະຫຼະທຳທານຮ່ວມກັນກໍຍັງໄດ້ເດີເນາະ. ຜູ້ໃດທີ່ອະນຸໂມທະນາໄວ້ທຳທານບໍລິຈາກ ຮອດລະບໍ່ເອີຍ? ສອງຫາງໄດ້ສອງຮອບ. ລະບິວຕີ້ກະເກັ່ງໆ ຮອບແລ້ວ ຮອບແລ້ວ ບິວຕີ້. ເຂົ້ານີ້ ເຂົ້ານີ້. ນັ່ງບໍ່ ມັນບໍ່ປຽກນີ້. ມາ ແສບຕາ. ຖາມ ແສບຕາເນາະລຸງເນາະ. ເຮີ້ຍ ຕັກນ້ຳໜ້ອຍ ຕົບຫົວລູກແດ່ຈັກໜ້ອຍ. ມາພີ້ ມາພີ້. ພີ້ ພີ້ ຊິແຕ່ຫົວລູກ ຫົວພໍ່ ຫົວແມ່ນະ. ຢູ່ດີມີແຮງເດີລູກຫຼານເດີ. ໄຂ້ກໍເຊົາໄວໆເດີ. ລູກທຸກຄົນ ໂຊກດີ ໂຊກດີບາດນີ້. ໄປ ໄປ ບາດນີ້ ໄປ ໄປ. ເອົາ ອຸ້ມ ອຸ້ມໄດ້ໄໝ? ລູກຄອກລູກກອກໃຫຍ່. ຈະເປັນທາງໜ້າເນາະພີ່ນ້ອງ. ອອກມາຂ້າງນອກແລ້ວບາດນີ້ພີ່ນ້ອງເອີຍ ຮ້ອນຂະໜາດ ທັງຄວັນທູບ. ເຂົ້າມາພີ່ນ້ອງ ຍັງມີຄອບຄົວແມ່ອອກສັງວານເນາະ. ອັນນີ້ຄອບຄົວຂອງແມ່ໂພດເນາະ ບ້ານພູນາກ ເມືອງໂຂງ ກະ 20,000 ກີບ. ກະຮັບແລ້ວ ຈັ່ງຊັ້ນຈັ່ງຂໍ ເຮົາກໍໂຄສະນາໃນທີ່ຂອງ ເນາະພີ່ນ້ອງ ຜ້າຖົງ ຖ້າໃຜບໍ່ມີມາກໍເພິ່ນມີໄວ້ໃຫ້ປ່ຽນເນາະພີ່ນ້ອງ ຢູ່ນີ້. ໃຊ່ລະ ພໍ່ວຽງໄປທາງໃດລະ ບິວຕີ້ ຫາກັນລະບັດນີ້ ພໍ່ວຽງຫາເຮົາແລ້ວບັດນີ້ ບິວຕີ້. ເຂົ້າໃຈຫົວເນາະ ເອົາບຸນເອົາກຸສົນເດີພີ່ນ້ອງເດີ. ຫົວເຂົ້າ 12 ໂມງເນາະ ສະຖານຄົນຍາດໂຍມ 12 ໂມງ 54 ນາທີເນາະ ຢູ່ບໍ່ດົນບໍ່ນານເນາະ ຕາມເວລາ ເດີນໄປທາງໜ້າເນາະ ຈັ່ງໃດກໍຝາກທາງສະຖານຄົນຍາດໂຍມເນາະ ມື້ນີ້ກໍຖືວ່າເປັນມື້ສຸດທ້າຍທ້າຍສຸດແລ້ວຂອງ ພ.ສ. 2026 ເບິ່ງອຽນປະ ບໍ່ວ່າຈະປີເດີ ບໍ່ອຽນ ໂອ້ ບໍ່ແມ່ນ ເພິ່ນເລຂາທິຫານເນາະ ມີບໍ່ລະອຽນ? ຊື່ວ່າຜູ້ທີ່ຫາເຄື່ອງເນາະ ບໍ່ມີເນາະ ປາ ຈະເລີນພອນເນາະ ອຽນປາ ຫຼາຍ ປ່ອຍປາບໍ່ລູກບໍ່? ເອົາຖົງໃດລູກ? ໂອ້ ມາຈາກພີ່ນ້ອງເນາະ ຖົງລະ 30 ພັນກີບ. ສາທຸ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸ ຂັງ ພະລັງ ສາທຸ ສາທຸ ຂໍອະນຸໂມທະນາເດີ. ປ່ອຍອຽນປ່ອຍປາ ແຕ່ວ່າບໍ່ມີອຽນພີ່ນ້ອງເອີຍ ໄດ້ເອົາປາແທນ. ນ້ອງບິວຕີ້ໄປແລ້ວພໍ່ ປົກກະຕິເຮົາຊິມາປ່ອຍ ປ່ອຍອຽນປ່ອຍປາພີ່ນ້ອງ. ບ່ອນປ່ອຍເພິ່ນກະກວ້າງໆ. ມາ ຈະລົງກັບພໍ່ ຈັບກ້ອງ ຈັບເດີ. ບໍ່ລູກ ບໍ່ປ່ອຍພີ້ນະ ດຽວປາໃຫຍ່ກິນ. ປ່ອຍຢູ່ໃນພຸ້ນນະ ປ່ອຍນອກພີ້ປາໃຫຍ່ກິນເດ້. ອ້າວ ໂອ້ໂຫ ຈັບໄດ້ເລີຍ. ເນາະ ກວ້າງກໍດີ. ທາງໃດເນາະ ໜອງກໍໃຫຍ່ດີເນາະ ປາໂຕໃຫຍ່ໆ ຕອນນັ້ນພີ່ນ້ອງເອີຍ ຟູຂຶ້ນມາປານະ ປາກໍມີແຕ່ໂຕໃຫຍ່ໆ. ວິວດີໆ ພີ່ນ້ອງ ຢູ່ແຖວນີ້. ແມ່ອອກໃບມອນ ບ້ານພະຄະເນາະ ໄດ້ໂປມະທະນາມີປັດໄຈ 50 ພັນກີບ 50 ພັນກີບ ສາທຸ. ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສາທຸ. ຂໍໃຫ້ຢູ່ດີມີແຮງເດີ ໂຍມແມ່ໂຍມພໍ່ເຮົາເນາະ ຖ້າໄດ້ຍິນຈາກໂຍມ ຈາກອາລົມ ຂອງເຈົ້າພາບ ແມ່ນະ ມາໄປສານະ ມາກ່ອນ. ໃສວ່າບໍ່ມາ ແມ່ບໍ່ໄປ ບໍ່ໄປດອກ ບໍ່ໄປເລີຍ ລູກມາໂຮງຮຽນລະ ແມ່ສຸກຍັງບໍ່ໄປເລີຍ ບໍ່ຢາກໄປຫວາ. ມານຳລົດໃຜ? ສຸກ ເດມອນ. ອໍ ໃຊ່ປ້ານະ ປ້າບໍ່ມາແນ່ ແລ້ວບໍ່ມາແລ້ວ ມັນໄປສຸກແລ້ວເລີຍ. ໂອເຄ ແລ້ວ ແລ້ວ ໄປ ຫາງມາຮອດແລ້ວ ໄຫວ້ແລ້ວ ແລ້ວ ໄຫວ້ແລ້ວ ແລ້ວຊິອອກມາຫາເລາະເບິ່ງແຖວນີ້ກ່ອນ ໄປ. ຄັນທີເທົ່າໃດແມ່ເວີຍ? ຄັນທີສີ່ ເຂົາເຈົ້າເຮັດອັນ ເອົາເຂົ້າມາເຮັດ ພີ່ນ້ອງ ງາມໄປດີ. ວິຕິ ນີ້ກໍອະນຸໂມທະນາສາທຸການນຳເດີແມ່ເດີ ວິຕິ ຖ່າຍຮູບ ຖ່າຍຮູບໄປ ຊື່ແນວໃດລະບໍ່? ວິຕິບໍ່ຢາກຖ່າຍຮູບແລ້ວ ງອກແລ້ວ ປ້າລຸງເອີຍ ງອກຢາກໄດ້ອີ່ສັງເດ້ບາດນີ້ເນາະ. ຄົນຂາຍເຄື່ອງກໍຫຼາຍໆ ພີ່ນ້ອງເອີຍ ປີນີ້ ບໍ່ຕ້ອງຂຶ້ນເນາະລູກເດີ ໝາກຕະລູດນະເດີ ຢ້ານເດີ ຢ້ານລົມເອົາຂຶ້ນອີກແລ້ວລູກເອີຍ. ນ້ຳອ້ອຍນ້ຳຕານ. ເສື້ອມົງເສື້ອໄໝກັບພີ່ນ້ອງເອີຍ ກໍເຕັມຢູ່ ແຕ່ໂຕງາມໆ ມີຄົບເບິດງານນີ້ພີ່ນ້ອງເອີຍ. ເລແລ້ວ ເລແລ້ວວ່າ ແຕ່ວ່າຄືເກົ່າ ສ່ຳເກົ່າ ວ່າແຕ່ເລ ເລຕະຫຼອດ ພີ່ນ້ອງເອີຍ. ໂທ້ ສົມວ່າເລດີເດ້ນີ້ເນາະ ຄຶກໆຢູ່. ມື້ນີ້ຖືວ່າມື້ຂາຍດີສຸດໆ ພີ່ນ້ອງເອີຍ ເຄື່ອງກະ ຢາກໄດ້ອັນນີ້ບໍ່? ອັນນີ້ບໍ່? ເພິ່ນໃຫ້ນະ ເອົາອັນໃດລູກ? ອ້າຍແມ່ຍ່າງມາບໍ່ຖ້າແມ່ເລີຍ. ເມື່ອຍບໍ່ລູກ? ເມື່ອຍ. ພໍ່ໃຫ້ລູກ. ໂອ້ ເນາະ ເຮີ້ຍ ລົມບໍ່ດີອັນນີ້. ອໍ ວິວຢ້ານເດ້ ຈັ່ງພໍຈັ່ງອັນ ມັກສະແລເລີໄປລອກມື້ໜ້າ ພີ່ນ້ອງເອີຍ ຢ້ານລົມແບບນີ້ໄປຈັກ. ມີບໍ່ ເພິ່ນກາງບໍ່ມື້ນີ້ ຄືບໍ່ເຫັນເນາະ. ໂອ້ ຢ້ານແຫຼະເນາະ ໂອ້ ບຶບບັບ ບຶບບັບຢູ່. ເພິ່ນບໍ່ໃຫ້ກາງພີ່ນ້ອງເອີຍ ມັກສະແລເລີ ເພາະວ່າມື້ນັ້ນກະລົມເອົາຂຶ້ນເລີຍ ເພິ່ນເລີຍບໍ່ໃຫ້ກາງ. ມີບໍ່? ໄປ ໄປ ຂອບຄຸນ. ແມ່ນຮ້ານເຝີບໍ່ນີ້? ແຖວນີ້ເປັນໂຊນບ່ອນກິນເຂົ້າກິນນ້ຳພີ່ນ້ອງເອີຍ ແຖວນີ້ຂາຍເຝີ ເຂົ້າປຽກ ເຂົ້າປຸ້ນ. ເລາະໄປເລາະມາກໍເມື່ອຍແລ້ວ ບັດນີ້ປ້າລຸງເອີຍ ພາໝານ້ອຍມານັ່ງກິນເຂົ້າ ບາດນີ້ກິນລູກຊີ້ນ ຊີ້ນມາເບິ່ງກ່ອນ ເນາະ ແຊບຢູ່ບໍ່? ໂອ້ ເປັນການທີ່ພໍອີກ ກິນເບິ່ງກ່ອນ ເບິ່ງ ເບິ່ງ ສົງໄສຫິວແຮງນະອັນນີ້ ຫິວແຮງແລ້ວນ້ອງບິວຕີ້ ຕາໃຫຍ່ກວ່າທ້ອງແລ້ວນີ້ ໃຫ້ແມ່ກິນນຳບໍ່ນີ້? ອັນນີ້ມັນກິນເບິດດອກ ມາແວະກິນເຂົ້າກ່ອນ ເອົາມາເລີຍ ຈັກຖ້ວຍເທົ່າໃດລະເຝີ? ງານກັນເນາະພີ່ນ້ອງ ປ້າ ກວ້າງແຮງອີ່ຫຼີ ເລາະຍັງບໍ່ທັນໄດ້ທົ່ວຊ້ຳພີ່ນ້ອງເອີຍ ເລາະຍັງບໍ່ທັນໄດ້ທົ່ວຊ້ຳ ເມື່ອຍ ມາພັກຜ່ອນກ່ອນເນາະ ຄວັນແບບລົມເດ້ ລົມກໍລົມອອກມານອກກໍລົມແຮງອີ່ຫຼີ ລົມພັດບຶ້ນໆຢູ່ ຢູ່ໃນກໍຕາຈົນແດງ ຄວັນທູບ. ຖ້າພີ່ນ້ອງ ຄລິບນີ້ກໍຈະປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ ແມ່ນ້ອງວິຊິຈົບໄວ້ສ່ຳນີ້ກ່ອນເນາະ ດຽວພົບພໍ້ກັນໃນຄລິບຕໍ່ໄປເດີ. ຄລິບນີ້ກໍໄປແລ້ວ ກ່າວຄຳວ່າສະບາຍດີ ສະບາຍດີທຸກຜູ້ທຸກຄົນ. ເປັນໃດ ບາຍບາຍດູ ບາຍບາຍປ້າລຸງດູ ບາຍບາຍ.